ຜູ້ຊົມ, ພົບກັບນວນເຊັ່ນເຄີຍໃນໄລຍະແປ້ງນົວກາຈອງ ແຈກໂຊກທົ່ວລາວຕະຫຼອດປີ 2012 ລຸ້ນຮັບລົດຈັກຄົນລາວຈຳນວນ 132 ຄັນ ລວມມູນຄ່າເຖິງ 700 ລ້ານກີບ, ເຊິ່ງເພິ່ນໄດ້ມີການຈັບລາງວັນໄປແລ້ວເຖິງສາມຄັ້ງແລ້ວເດີທ່ານຜູ້ຊົມ. ຍິ່ງສົ່ງມາຫຼາຍ ຍິ່ງມີສິດລຸ້ນຮັບຫຼາຍ, ເພາະທ່ານອາດຈະເປັນຜູ້ໂຊກດີຄົນຕໍ່ໄປກໍເປັນໄດ້ເນາະ. ແຕ່ວ່າຕອນນີ້ນວນໄດ້ພາທ່ານຜູ້ຊົມມາທີ່ຕະຫຼາດທ່າງ່ອນ ເຢ້. ແມ່ນໃຜທີ່ວ່າກາຍມາແຖວໆທ່າງ່ອນ ມັກຈະມາຕະຫຼາດແຫ່ງນີ້ເນາະ. ເອົາເປັນວ່າເຮົາໄປສຳພາດກັນເລີຍວ່າຜູ້ຊົມໃຊ້ຂອງພວກເຮົາຈະມີໜ້າຕາເປັນຈັ່ງໃດແດ່. ນຳນວນເຂົ້າໄປເລີຍ. ແລ້ວທ່ານຜູ້ຊົມ, ຕອນນີ້ນວນກໍເຂົ້າມາໃນຕະຫຼາດທ່າງ່ອນແລ້ວ, ເປັນວ່າເຮົາໄປສຳພາດຮ້ານຄ້າກັນເລີຍ. ນີ້ເອື້ອຍເພິ່ນເຈົ້າຂອງຮ້ານເພິ່ນຢູ່ນີ້ແລ້ວ. ສະບາຍດີ. ກ່ອນອື່ນໃຫ້ເອື້ອຍແນະນຳແດ່ ຊື່ຫຍັງເນາະ? ເອື້ອຍລີ. ຊື່ເອື້ອຍລີ. ເຈົ້າ ເປີດຮ້ານນີ້ມາໄດ້ຈັກປີແລ້ວ? 12 ປີແລ້ວ. 12 ປີແລ້ວ. ເຮົາເປັນຄົນທ່າງ່ອນເລີຍ ມາແຕ່ເກີດເລີຍບໍ່? ແມ່ນແລ້ວ. ອໍ ເປີດມາໄດ້ 12 ປີແລ້ວ ຄືຊິໄດ້ຂາຍດີຢ່າງແນ່ນອນ ເບິ່ງຈາກຮ້ານເນາະ. ມາຖາມເຖິງຜະລິດຕະພັນຂອງພວກເຮົາ ຮູ້ຫຼືຍັງວ່າຜະລິດຕະພັນຂອງພວກເຮົາມີການແຈກໂຊກ? ສົ່ງໄປຫຼາຍບໍ່? ສົ່ງໄປຫຼາຍ. ສົ່ງໄປຫຼາຍເຕີບ. ໄດ້ຫຼືຍັງ? ບໍ່ໄດ້ຫຍັງ. ຍັງບໍ່ໄດ້ຫຍັງເທື່ອແມ່ນບໍ່? ດຽວຖ້າເບິ່ງໜຶ່ງ ຈັກໜ່ອຍເຮົາກໍໄດ້ເນາະ ເພາະວ່າຜະລິດຕະພັນຂອງພວກເຮົາແຈກໂຊກໃນປີ 2016 ນີ້ເຖິງຫົກຄັ້ງພຸ້ນເດ້. ເຊິ່ງວ່າເຮົາໄດ້ມີການແຈກໂຊກໄປແລ້ວສາມຄັ້ງເນາະ, ຍັງເຫຼືອອີກຕັ້ງວ່າສາມຄັ້ງ, ຍິ່ງສົ່ງໄປຫຼາຍ ຍິ່ງມີສິດລຸ້ນຮັບຫຼາຍ. ບາງທີຄົນຕໍ່ໄປອາດຈະແມ່ນເອື້ອຍແບບນີ້ເດ້. ດຽວເອື້ອຍຮູ້ວິທີໃນການສົ່ງຫຼືຍັງ? ຮູ້ແລ້ວເນາະ. ເຮົາໄດ້ແນະນຳລູກຄ້າເຮົາຫຼືຍັງ? ສຳລັບລູກຄ້າກໍມີແຕ່ຂຽນຊື່ຕິດໃສ່ຊອງ. ອໍ ເຮົາແນະນຳລູກຄ້າວ່າຊັ້ນເນາະ. ດຽວໃຫ້ເອື້ອຍເປັນຜູ້ແນະນຳກັນເລີຍ. ສຳລັບລູກຄ້າທີ່ມາຊື້ແປ້ງນົວເນາະ ກໍມີແຕ່ຂຽນຊື່ທີ່ຢູ່ ແລ້ວກໍເອົາກະລະເຟີໜີບໃສ່ ແລ້ວກໍໄປປ້ອນທີ່ຕູ້ຂອງເຮົາ. ແມ່ນແລ້ວ ຖືກຕ້ອງແລ້ວ ເອື້ອຍເພິ່ນບອກໄດ້ຖືກຕ້ອງ. ແຕ່ທີ່ສຳຄັນນັ້ນກໍຄືຢ່າລືມວ່າຂ້າງໆຊອງມີກາເອັກໂຄດສີຟ້າແບບນີ້ ສົ່ງກັນໄປເຂົ້າເລີຍ ສົ່ງກັນເຂົ້າໄປຫຼາຍໆເລີຍ ມັນໄປເຂົ້າເລີຍເນາະທ່ານຜູ້ຊົມ. ມີສອງຂະໜາດເນາະ ນີ້ຂຽນຊື່ທີ່ຢູ່ ເບີໂທລະສັບ ແລະກະແຂວງທີ່ທ່ານຢູ່ປັດຈຸບັນ ແນບໄປກັບຊອງເປົ່າຂອງຜະລິດຕະພັນຂອງພວກເຮົາ. ເທົ່ານີ້ທ່ານກໍມີສິດລຸ້ນຮັບ. ສຳລັບຮ້ານຄ້າຂອງເຮົາມີຄູປອງໃຫ້ ເຊິ່ງຄູປອງກໍເຊັ່ນດຽວກັນເນາະ ຂຽນຊື່ທີ່ຢູ່ ແລະເບີໂທລະສັບ ພ້ອມດ້ວຍແຂວງທີ່ທ່ານຢູ່ ແລ້ວໄປປ້ອນໃສ່ຕູ້ຊິງໂຊກທີ່ວ່າເຮົາມີຕາມຂອງຝາກລອນຕະຫຼາດ ຕາມຮ້ານຄ້າທົ່ວໄປ ຕາມຕະຫຼາດທົ່ວໄປແບບນີ້ກໍມີຄືກັນ. ເອົາເປັນວ່າເທື່ອຕໍ່ໄປຂໍໃຫ້ເອື້ອຍໄດ້ກໍແລ້ວກັນເນາະ. ເນາະ ບໍ່ໄດ້ມາສຳພາດມືເປົ່າເນາະ ມີຜະລິດຕະພັນແປ້ງນົວກາຈອງມາມອບໃຫ້ເຊັ່ນດຽວກັນ. ຂໍໃຫ້ເອື້ອຍໂຊກດີເດີ ຂໍໃຫ້ລ່ຳໆລວຍໆ ຂໍໃຫ້ໄດ້ຂາຍດີໆກໍແລ້ວກັນ. ຂອບໃຈຫຼາຍໆ. ຢ່າລືມນະທ່ານຜູ້ຊົມ ຢ່າງທີ່ນວນໄດ້ບອກໄປໃນແຕ່ລະອາທິດ ແນະນຳໄປໃນແຕ່ລະອາທິດວ່າ ສົ່ງກັນເຂົ້າມາຫຼາຍໆ ຍິ່ງສົ່ງຫຼາຍຍິ່ງມີສິດລຸ້ນຮັບຫຼາຍ. ຂຽນຊື່ທີ່ຢູ່ ເບີໂທລະສັບ ແນບມາກັບຊອງເປົ່າຜະລິດຕະພັນຂອງພວກເຮົາ ຫຼືວ່າເປັນຮ້ານຄ້າແບບນີ້ຈະມີຄູປອງໃຫ້ ຂຽນຊື່ທີ່ຢູ່ ເບີໂທລະສັບ ພ້ອມດ້ວຍແຂວງທີ່ທ່ານຢູ່ເນາະ. ຢ່າລືມກໍແລ້ວກັນ ສົ່ງກັນເຂົ້າມາຫຼາຍໆ ເພາະວ່າຄົນຕໍ່ໄປຜູ້ໂຊກດີນີ້ອາດຈະແມ່ນທ່ານກໍເປັນໄດ້. ແຕ່ວ່າຕອນນີ້ໃຫ້ທ່ານຜູ້ຊົມໄປພັກຊົມສິ່ງດີໆຈາກທາງລາຍການກັນກ່ອນ ແລ້ວຈຶ່ງກັບໄປຊົມໄລຍະຕໍ່ໄປຂອງລາຍການອີ່ມແຊບແຄມທາງຟູດວາຣາຍຕີ້. ບາຍບາຍ.